ໂຕນີ້ຖືວ່າເວລາປະມານ 5 ໂມງ 6 ໂມງເນາະ ເຮົາກໍເລີກຈາກກອງປະຊຸມຝຶກອົບຮົມເນາະ ເຮົາກໍເລີຍມາຖ່າຍເສັ້ນທາງໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມນຳກັນ. ໂຕນີ້ຖືວ່າເປັນເສັ້ນທາງ R1 ເນາະ ໂຕນີ້ເສັ້ນທາງ R1 ຖືວ່າເພິ່ນພັດທະນາເປັນເສັ້ນທາງທີ່ວ່າໃຫຍ່ແລ້ວເນາະ ໂຕນີ້. ໃຫຍ່ຈະເລີນເນາະ ມີດອກໄຟອ້ອມໆ. ຕອນນີ້ເພິ່ນກໍເລີ່ມໄຕ່ດອກໄຟແລ້ວເນາະພີ່ນ້ອງ. ເສັ້ນທາງເພິ່ນເຮັດເປັນສອງເລນເນາະ ສອງເລນ. ນີ້ເຮົາຊິຖ່າຍໄປຮອດໄດໂນເສົາເນາະ ເປັນວົງວຽນ ຖືວ່າເປັນຈຸດໜຶ່ງທີ່ວ່າສຳຄັນເນາະ ແຕ່ມັນກໍຈະເປັນວົງວຽນທີ່ວ່າໃຫຍ່. ເສັ້ນທາງນີ້ມັນກໍບໍ່ແມ່ນເສັ້ນທາງໃຈກາງຕົວເມືອງເນາະ ບາງທີຄົນສັນຈອນມັນກໍຊິບໍ່ຫຼາຍປານໃດເນາະ. ກໍເປັນເສັ້ນທາງອອກມານອກໆເນາະ ແຕ່ເນາະ ແຕ່ວ່າເປັນເສັ້ນທາງອ້ອມຮອບຂອງຕົວເມືອງນະຄອນໄກສອນເນາະ ແຕ່ນີ້ເນາະ. ວິວຍາມແລງເນາະ ງາມ. ອ້ອມຂ້າງທາງຊິເປັນຮ້ານຄ້າ ຫຼືວ່າປ້ຳນ້ຳມັນເນາະ ຫຼືວ່າສະຖານທີ່ຕ່າງໆ. ເສັ້ນທາງກໍໂລ່ງສະບາຍເນາະ ເສັ້ນທາງທີ່ວ່າໃຫຍ່ແລ້ວ. ນີ້ເນາະ ແຕ່ວ່າເຮົາມາຮອດຈຸດໜຶ່ງທີ່ເຮົາເວົ້າເນາະ ຈຸດໜຶ່ງທີ່ເຮົາເວົ້າກໍຄືວົງວຽນເນາະ ວົງວຽນໄດໂນເສົາ ເພິ່ນຊິເອີ້ນຕົວນີ້ເນາະ ມັນຊິມີຮູບປັ້ນຂອງໄດໂນເສົາເນາະ ຕົວນີ້. ວິວຍາມແລງຖືວ່າງາມຫຼາຍເນາະພີ່ນ້ອງ ເປັນວົງວຽນເນາະ ວຽນໄດໂນເສົາ ມີແຄນໃຫຍ່ນຳເນາະ ແຄນໃຫຍ່ຂອງແຂວງສະຫວັນນະເຂດກໍມີເນາະ. ແຕ່ກີ້ເຮົາຄິດວ່າຊິມີແຕ່ແຂວງສາລະວັນ. ຮ້ານອາຫານເນາະ ຕົວນີ້ ຮ້ານອາຫານຢູ່ນີ້ເດີ. ຕົວນີ້ຊິເປັນຂ້າງເບື້ອງທີ່ວ່າເຮົາກຳລັງກັບເນາະ ແຕ່ວ່າມາຕົວນີ້ຊິເປັນຂ້າງເບື້ອງໄປ. ຖືວ່າເປັນຍາມແລງເນາະ ຍາມແລງວິວມັນກໍຊິງາມແດ່. ຖືວ່າເປັນຄັ້ງທີສອງເນາະ ທີ່ວ່າບ່າວລາວໄດ້ມາຮ່ວມຝຶກອົບຮົມເນາະ ຢູ່ແຂວງສະຫວັນນະເຂດ. ມາຊຸດກ່ອນກະທິດໜຶ່ງເນາະ ມາຊຸດນີ້ກະທິດໜຶ່ງເນາະພີ່ນ້ອງ. ຕອນນີ້ເຮົາມາຖ່າຍເສັ້ນທາງໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມເບິ່ງນຳກັນເນາະ. ຫຼັງຈາກນັ້ນເຮົາກໍຊິໄປຫາກິນເຂົ້າເນາະ ເຂົ້າແລ້ວກໍຊິນອນພັກຜ່ອນ ເພື່ອມື້ອື່ນກໍກຽມເຂົ້າກອງປະຊຸມຝຶກອົບຮົມຕໍ່ເນາະ. ແມ່ນ ໃກ້ຊິຮອດດອນພັກກໍໄດ້ເດ້ເນາະ ແລ້ວກໍໄປ. ຕອນນີ້ວິວກຳລັງງາມເລີຍເນາະພີ່ນ້ອງ ວິວຍາມແລງ. ເສັ້ນທາງມັນກໍສະອາດເນາະພີ່ນ້ອງ ສາຍງາມຕາ. ເປັນຮ້ານອາຫານເນາະຕົວນີ້. ຕອນນີ້ຫຼັງຈາກທີ່ເຮົາຂີ່ລົດມາກໍຊິມີວົງວຽນອີກວົງວຽນໜຶ່ງເນາະ ຕົວນີ້ເປັນວົງວຽນຄືຊິແມ່ນເພິ່ນເຮັດເປັນ 10 ປະເທດອາຊຽນເນາະ ຕົວນີ້ຊິມີ 10 ປະເທດເນາະ ທຸງຕິດຢູ່ນັ້ນເນາະພີ່ນ້ອງ. ເປັນວົງວຽນໃຫຍ່ເນາະຕົວນີ້. ຕົວນີ້ເສັ້ນທາງທີ່ວ່າ ຄັນວ່າເຮົາໄປຮອດກໍຊິຮອດຕະຫຼາດສາມັກຄີໄຊເນາະ ອ້ອມໄປທາງນີ້. ຄັນລົງໄປເລີຍກໍຊິຮອດໄປປາກເຊ ຫຼືວ່າໄປສາລະວັນເຮົາເນາະ ຕົວນີ້ພີ່ນ້ອງ. ອັນນີ້ກໍຖືວ່າເປັນເສັ້ນທາງທີ່ວ່າບໍ່ຢູ່ໃນກາງໃຈເມືອງເນາະ ຄົນກໍຊິບໍ່ຫຼາຍປານໃດເນາະໃນການສັນຈອນ ແຕ່ວ່າເປັນເສັ້ນທາງທີ່ວ່າໃຫຍ່ເນາະ ຕົວນີ້ເປັນສອງເລນ. ສອງຂ້າງທາງ. ໄປ ຕອນນີ້ເຮົາມາສົ່ງລາວ ບໍ່ແມ່ນຮອດພີ້ບໍ່? ລົງບໍ່ທັນຮອດພີ້ເນາະ ເສັ້ນທາງເຮົາມາສົ່ງ ເຮົາກັບເມືອກັບແນະນຳ ເຮົາແວ່ຕົວນີ້ເລີຍກໍໄດ້ບໍ່? ກັບເຮືອນ. ເຮົາໄປແວ່ໂຄ້ງຕົວໜ້າແລ້ວກໍໄດ້ ກັບໄປຄືຊິຮອດ. ຕອນນີ້ຖືວ່າເຮົາກໍກຳລັງຊິຕີຕາລ້ຽວກັບເນາະ ກັບດອນພັກ ຫຼັງຈາກທີ່ວ່າເຮົາມາຖ່າຍເສັ້ນທາງ. ຕອນນີ້ຖືວ່າເຮົາກໍຊິກັບໄປກິນເຂົ້າເນາະ ກັບໄປກິນເຂົ້າຢູ່ບ້ານພັກຫັ້ນ ຕອນທີ່ວ່າເຮົາພັກ ເຮົາກິນເຂົ້າແລ້ວກໍຊິນອນພັກຜ່ອນເນາະພີ່ນ້ອງ. ລາວ ຖ່າຍເສັ້ນທາງ R1 ເນາະ ກະຊິຂໍຈົບຄລິບນີ້ໄວ້ພຽງສ່ຳນີ້ເນາະພີ່ນ້ອງ. ແຕ່ວ່າຖ້າຕິດຕາມຄລິບຕໍ່ໄປເນາະ ບ່າວລາວຊິໄປຣີວິວເສັ້ນທາງໃດໃນຕົວເມືອງໄກສອນ ຫຼືວ່ານະຄອນໄກສອນ ໃຫ້ພີ່ນ້ອງໄດ້ຮັບຊົມນຳກັນເນາະ. ຂໍຈົບຄລິບນີ້ພຽງສ່ຳນີ້ເນາະພີ່ນ້ອງ. ຂອບໃຈຫຼາຍໆ ບັນດາທ່ານທີ່ເຂົ້າມາຕິດຕາມຮັບຊົມຄລິບບ່າວລາວຈົນຈົບເນາະ. ຂໍຂອບໃຈ.